ຕົວແທນຂອງລັດຖະບານຈີນ. ດັ່ງນັ້ນພວກທ່ານບໍ່ຕ້ອງຍອມ. ທະຫານລາວບາງຄົນກໍດີຢູ່, ຕຳຫຼວດລາວບາງຄົນກໍດີຢູ່, ແຕ່ວ່າບໍ່ມີກິນເຂົາກໍຕ້ອງເຮັດ. ນາຍໄດ້ສະແຕັກ, ລູກນ້ອງບໍ່ໄດ້ກິນເຂົາກໍເຮັດແນວບໍ່ດີ. ເຮືອນມັນຮົ່ວມາແຕ່ລົບ. ຜູ້ນຳບໍ່ດີ, ລູກນ້ອງກໍບໍ່ດີ, ການປົກຄອງບໍ່ດີ, ທະຫານພະນັກງານກໍບໍ່ດີ. ນີ້ແຫຼະ. ດັ່ງນັ້ນພວກເຮົາຕ້ອງສາມັກຄີກັນທີ່ສຸດ. ຕ້ອງຂະຫຍາຍອອກໄປລິກໆ, ຂະຫຍາຍຄວາມຄິດ, ຂະຫຍາຍມວນຊົນ. ຂໍພີ່ນ້ອງລາວທົ່ວໂລກ, ຂໍພີ່ນ້ອງລາວໃນປະເທດ ຕ້ອງເປັນນ້ຳໜຶ່ງໃຈດຽວກັນ. ມາໂລດ! ບັກລາວແດງ, ບັກສອນໄຊ, ບັກທອງລຸນ ດີເບດກັບຂ້າພະເຈົ້າ. ມັນຊິເກັ່ງປານໃດ? ຂ້າພະເຈົ້າບໍ່ຢ້ານມັນດອກ. ບັກດັອກເຕີຂີ້ກະຕືກ ຫຼືບໍ່ຊັ້ນເອົາບັກເວົ້າເກັ່ງ, ເອົາບັກພານຂ້ອຍຊະມາ, ເອົາບັກພານຄຳມັນມາ, ແຮງມັກ. ຫຼືເອົາບັກສອນໄຊຊະມາເດີ, ຫຼືເອົາບັກໄຊສົມພອນອົມຂີ້ແຂ້ວຫັ້ນມາເດີ. ມັນກະຫຼົງວ່າມັນເປັນລູກໄກສອນເດ້. ບັກໄຊສົມພອນທີ່ຈິງແລ້ວບໍ່ແມ່ນລູກໄກສອນເດີ, ແມ່ນລູກມະຫາຄົນໜຶ່ງ ນອນນຳອີທອງວິນ, ອີທອງວິນ. ບັກໄກສອນມັນກະເທີຍ, ມັນບໍ່ມີຫຍັງ. ອີຕາມະຫານັ້ນຢູ່ນຳເມຍບັກໄກສອນມາຕະຫຼອດ, ຢູ່ນຳອີທອງວິນ, ກໍເລີຍໄດ້ລູກກັບມະຫານັ້ນແຫຼະ. ມະຫາສຸລົດບໍ ມະຫາພິສັງນີ້ແຫຼະເດີ. ນັ້ນບັກໄກສອນບໍ່ແມ່ນລູກໄກສອນພວກນີ້ນັ້ນ, ເປັນລູກຂອງມະຫາສຸລົດ. ເຂົາປິດບັງ. ບັກໄກສອນກ່ອນຕາຍ ລີ້ນຍາວໄຂ້ສອກ, ລີ້ນລາກອອກໄຂ້ສອກ ເພາະມັນສະແຕັກບ້ານສະແຕັກເມືອງ. ມະຫາສຸລົດແມ່ນບໍ່? ນັ້ນແຫຼະສ່ຽວ. ຂອງຈິງແຫຼະນີ້ນະ. ມະຫາສົມລົດບໍ? ຂ້າພະເຈົ້າວ່າແມ່ນມະຫາສຸລົດເດີ. ດັ່ງນີ້ພີ່ນ້ອງ, ໃນເມື່ອພວກເຮົາຈັກທາດແທ້ຂອງເຂົາ, ຮູ້ຈັກທີ່ມາຂອງເຂົາ, ຮູ້ຈັກແນວນະໂຍບາຍຂອງເຂົາ, ຮູ້ຈັກແຜນການອັນຊົ່ວຮ້າຍຂອງເຂົາ, ພວກເຮົາຕ້ອງປິດ ປິດມັນເລີຍ, ຈັດການມັນເລີຍ, ເປີດໂປງມັນເລີຍ. ມີສາມຄົນ ແຕ່ບໍ່ແມ່ນລູກມັນຈັກຄົນ. ບໍ່ມີລູກມັນຈັກຄົນ. ມັນໄດ້ຈາກຜູ້ອື່ນ. ເຂົ້າໃຈແລ້ວບໍ່? ບໍ່ໄດ້ລູກ ບັກນີ້ນະ. ມັນເປັນແບບນັ້ນ. ມີບາງຄົນກໍໄປເອົາລູກເຂົາມາລ້ຽງ, ຂ້າພໍ່ເຂົາແລ້ວເອົາລູກເຂົາມາລ້ຽງ. ນີ້ລະ ມັນຂ້າພໍ່ແມ່ເຂົາແລ້ວເອົາລູກເຂົາມາລ້ຽງ, ມັນວ່າເປັນລູກມັນເດ້. ສຸລົດຫັ້ນແຫຼະ. ຖືກຕ້ອງ. ດັ່ງນັ້ນແຫຼະພີ່ນ້ອງ, ອີທອງວິນ, ອີເຖົ້ານາງຫຍາບ, ມັນຕາຍແລ້ວຫຼືຍັງ? ຂ້າພະເຈົ້າສາບແຊ່ງມັນໃຫ້ມັນຕາຍ. ອີຫ່າແກ້ວຫົວຂອດອັນນີ້, ມັນກະລີບ້ານກະລີເມືອງ. ຄົນລາວໃຫ້ມັນຢູ່ເມືອງລາວ, ມັນຫຼົງທີບຫຼົງແດນວ່າມັນເປັນພະເຈົ້າລາຊາ, ມັນວ່າມັນເປັນພະເຈົ້າແຜ່ນດິນ. ມັນເຂັ່ນຂ້າພໍ່ແມ່ພີ່ນ້ອງປະຊາຊົນຄົນລາວ. ເຮົານີ້ຮັກ, ເຮົາບໍ່ໄດ້ຈຳແນກເຊື້ອຊາດເຜົ່າພັນຫຍັງເບິດ. ຄົນຫວຽດດີກໍມີ, ແຕ່ຄົນຫວຽດຄົນແກວທໍລະຍົດນີ້ເຮົາຈະບໍ່ເອົາໄວ້. ເຮົາເປັນຄົນໃຈກວ້າງ, ເຮົາເປັນຄົນໃຈກວ້າງ, ເຮົາເປັນຄົນໃຈດີ. ເປີດໂອກາດໃຫ້ເຂົາ. ສຸດທ້າຍແລ້ວ ເຮົາກາຍວ່າຖືກເຂົາທຳລາຍ, ຖືກເຂົາຫັກຫຼັງ. ອັນນີ້ແຫຼະພີ່ນ້ອງ, ຊ່ອຍກັນ, ຮ່ວມມືກັນເດີພີ່ນ້ອງເດີ. ດັ່ງນັ້ນ ຜົນພວງຈາກການປົກຄອງ, ການບໍລິຫານ, ນ້ຳຖ້ວມປະເທດລາວ, ລາວກາຍເປັນເມືອງບາດານ ກໍຍ້ອນໂຈນຊົ່ວພວກນີ້, ຍ້ອນພວກທໍລະລາດພວກນີ້, ຍ້ອນພວກຂາຍຊາດພວກນີ້, ຍ້ອນພວກຜະເດັດການພວກນີ້, ກຸ່ມໂຈນລາວແດງ, ບໍ່ຕ້ອງເອົາມັນໄວ້ອີກຕໍ່ໄປ. ໃຫ້ລູກຫຼານຊ່ອຍລຸງຂະຫຍາຍຄວາມຕໍ່ໄປ, ຂະຫຍາຍຄວາມສູ່ມວນຊົນລາວຕໍ່ໄປ, ກັອບປີ້ໂຫຼດເອົາໄປໃສ່ຕິກຕັອກ ແຜ່ໄປເລື້ອຍໆ. ຜູ້ໃດໄດ້ຟັງແລ້ວຈາກຕິກຕັອກ ໃຫ້ເຂົ້າມາຢູ່ແຊັດຣູມຂອງລຸງສຸນທະລາໄລຟ໌ສົດຢູ່ຢູທູບ 9 ໂມງ 5 ນາທີທຸກວັນ, 8 ໂມງ 5 ນາທີຈາກປະເທດລາວ, 9 ໂມງ 5 ນາທີຈາກປະເທດການາດາ, ໄລຟ໌ສົດ 1 ຊົ່ວໂມງ, 1 ຊົ່ວໂມງກວ່າໆ ພີ່ນ້ອງ, ໃຫ້ພວກທ່ານເຂົ້າມາ. ບັກໃດມັນເກັ່ງ ໃນສະພາຜູ້ແທນລາຊະດອນ, ໃນລັດຖະບານ, ໃຫ້ມັນສະເໜີໜ້າມາດີເບດກັບລຸງ. ຢາກເຫັນໜ້າພວກເກັ່ງ, ຢາກເຫັນໜ້າພວກຂາຍຊາດ. ແລ້ວພວກໃດທີ່ຮັບໃຊ້ລາວແດງ, ບັກຄຳຜຸຍ ມະນີແສງ ຫູແຕກ, ມຶງຟັງກູຢູ່ບໍ່? ມຶງໂທມາໂລດ, ມຶງແນ່ນະ, ບັກສັນດານສັດ. ແລ້ວກໍບັກເດດອຸດົມ ສານຸວົງ ໄທນາເມືອງ ທ່າແຂກ, ຫົວໜ້າປະທ້ວງຢູ່ໂຮງເລື່ອຍນາບົງ, ບໍ່ແມ່ນນາປົງ, ຂໍໂທດ. ຂ້າພະເຈົ້າເວົ້າຜິດມື້ວານນີ້, ນາປົງບໍ່ແມ່ນ, ນາບົງເດີ, ບ້ານນາບົງ. ໃນ 1974 ມັນຈັບເອົາປະຊາຊົນ, ຈັບເອົາຄົນບາງຄົນໄປ. ດຽວນີ້ມັນຢູ່ລັດແມຣີແລນ, ວໍຊິງຕັນ. ບັກເດດອຸດົມນີ້ນະ ຫາກິນນຳນັກຮ້ອງ, ຫາກິນນຳພວກຄອມມິວນິດ, ຫາກິນນຳທູດ, ຫາກິນນຳຕົວະຄົນລາວ. ຝົນຕົກຂີ້ໝູໄຫຼ, ຄົນຈັງໄລໄຫຼໄປຮ່ວມກັນ ຄືພວກລາວແດງນະພີ່ນ້ອງ. ໃຜຝົນຕົກ ນ້ຳຖ້ວມເຮືອນ ໄຮ່ນາປະຊາຊົນ ໄຮ່ນາຕາກ້າ, ມັນກໍບໍ່ໃຫ້ຊົດເຊີຍຫຍັງເບິດ, ມັນບໍ່ໄດ້ຊ່ວຍເຫຼືອຫຍັງເບິດ. ດັ່ງນັ້ນ ເຮົາຈົ່ງວິງວອນໃຫ້ພວກຣັດເຊຍຕົກລົງໄວໆ. ບັກປູຕິນຕາຍ ພວກນີ້ກໍຫຼົ່ນໄປເບິດພີ່ນ້ອງ. ນາບົກບໍ? ແມ່ນນາບົກບໍ? ບໍ່, ນາປົງ, ນາປົງ, ທ່າແຂກ, ທ່າແຂກ. ບັກເດດອຸດົມ ສານຸວົງນີ້ເປັນຄົນໄທເມືອງ, ໄທນາເມືອງ, ໂທດເດີ, ເປັນຄົນໄທນາເມືອງ ທ່າແຂກ, ຫົວໜ້າປະທ້ວງຢູ່ໂຮງເລື່ອຍ ນາປົງ, ນາບົງ, ນາບົງ, ບ້ານນາບົງ. ບັກນີ້ກໍເຮັດໜ້າລີຊີຢູ່ ບັກນີ້ນະ, ອອກຢູທູບ ໂຄສະນາຊວນເຊື່ອ. ແມ່ນແຫຼະ, ນາບົງເດີ, ນາບົງ. ຂອບໃຈຫຼາຍໆ. ດຽວນີ້ມັນຢູ່ລັດແມຣີແລນ ວໍຊິງຕັນ. ສ່ວນບັກຄຳຜຸຍນັ້ນຢູ່ວິຊິຕະ, ວັດວິຊິຕະ, ມັນອາດຈະຢູ່ວັດແຄນຊັສ, ພີ່ນ້ອງຈະຮູ້ຈັກ. ດັ່ງນັ້ນ ຄົນພວກນີ້ເຮົາຕ້ອງເປີດໂປງມັນເຖິງທີ່ສຸດ ເພື່ອມັນຈະໄປບໍ່ໄດ້. ຜີນີ້ນະ ຖ້າມັນເຫັນຄວາມແຈ້ງ, That is not really qualified for anything. He does seem to be well educated. ມັນຮຽນຢູ່ປະມານມັດທະຍົມບັກນີ້ນະ, ເປັນລຸ້ນນ້ອງຂ້າພະເຈົ້າບັກນີ້ນະ, ມັນເປັນລຸ້ນນ້ອງ. ມັນຢູ່ປະມານມັດທະຍົມປີທີ 2 ທີ 3 ນີ້ແຫຼະ. ມັນບໍ່ໄດ້ທຣີດເດ້, ແຕ່ມັນເຄື່ອນໄຫວສະໜັບສະໜູນເດ້, ມັນອອກຂ່າວເດ້ ທ່ານເຄຊີ. ອັນນີ້ອັນຕະລາຍເດ້ພີ່ນ້ອງ. ຄົນປະເພດນີ້ນະ ມັນເຮັດໄດ້ທຸກຢ່າງ. ມັນມາຢູ່ໃນອາເມລິການີ້ນະ ມັນຈອບທຳລາຍເຮົາເດ້. ຂ້າພະເຈົ້າຈະບໍ່ເຊື່ອໃຈໃຜເບິດ. ບັກໃດກະຢ່າ ຄັນໄປເຄື່ອນໄຫວອັນນີ້ແລ້ວ ຂ້າພະເຈົ້າຈະບໍ່ໄວ້ໃຈ. ພວກນີ້ເຂົາທຳລາຍເຮົາໄດ້. ເຮົາຈະບໍ່ນິ່ງດູດາຍ, ເຮົາຈະບໍ່ໄວ້ໃຈພວກນີ້ໃດ. ນີ້ແຫຼະ. ດັ່ງນັ້ນພີ່ນ້ອງ, ໃນເມື່ອມັນເປັນແບບນີ້ແລ້ວ, ພວກເຮົາຕ້ອງເບິ່ງອີກ. ຣັດເຊຍໃນຕອນນີ້ເຖິງຂັ້ນວິກິດ, ເຊເຊນຕອນນີ້ກໍເຖິງຂັ້ນວິກິດ, ເກົາຫຼີເໜືອຕອນນີ້ເຖິງຂັ້ນວິກິດ, ເອົາທະຫານມາ 3-4 ໝື່ນຄົນ, 20,000 ມາກ່ອນນັ້ນ ລາບລຽບຮ້ອຍເບິດແລ້ວ, ຖືກຈັບໄດ້, ຖືກຕາຍໃນສະໜາມລົບ. ຕອນນີ້ລົດຖັງຂອງຣັດເຊຍໝົດແລ້ວພີ່ນ້ອງ. ໄປເອົາລົດຖັງປີ 60 ເອົາລົດຖັງທີ 62 ອອກມາ ເອົາເຫຼັກເສດອອກມາ ໃຫ້ຢູເຄຣນຍ່ອງເອົາຊື່ໆນີ້ແຫຼະ. ຢູເຄຣນເຂົາຖິ້ມລະເບີດໃສ່ ເຂົາໃຊ້ໂດຣນຈັດການ ແລ້ວເຢຍລະມັນ, ຝຣັ່ງເສດ, ການາດາ ເອົາເງິນຂອງບັກຣັດເຊຍອອກມາ. ເສດຖະກິດຣັດເຊຍກຳລັງຄໍແລັບແລ້ວບາດນີ້ຕອນນີ້. ດັ່ງນັ້ນ ບັກທອງລຸນ ມຶງຕາຍ, ບັກຣັດເຊຍທວງເງິນອີກ 30,000 ລ້ານ, 30,000 ລ້ານເດີ. ຣັດເຊຍທວງເງິນ 30,000 ລ້ານຈາກບັກທອງລຸນ, ທວງເງິນ 30,000 ລ້ານ ເລື່ອງທະຫານ, ເລື່ອງລົດຖັງ, ເລື່ອງອາວຸດ. ບັກທອງລຸນ ມຶງຕາຍຄັກໆ, ຕາຍຄືຂຽດຈີດີບັກນີ້ນະ. ແລ້ວລົດຖັງຂອງຣັດເຊຍກາຍເປັນເສດເຫຼັກຢູ່ໃນທ້ອງທົ່ງນາ, ໜ້າອັບອາຍທີ່ສຸດ. ຄົນລາວລຸ້ນໃໝ່ ລູກຫຼານຟັງທາງນີ້, ລູກຫຼານຢ່າທະນົງໂຕເກີນໄປ. ມີຕັ້ງແຕ່ບອກວ່າ ຟັງຄວາມເຖົ້າຄວາມແກ່, ຟັງຄວາມພໍ່ຄວາມແມ່, ຟັງລຸງສຸນທະລາທີ່ຫ່ວງໃຍພວກເຈົ້າ. ລຸງສຸນທະລາຫ່ວງໃຍພວກເຈົ້າ 1000%. ເຮັດວຽກນີ້ແນ່ນອນບໍ່ແມ່ນເພື່ອລຸງ, ອາຍຸ 73 ແລ້ວ. ລຸງສະບາຍ, ຄັນຢູ່ສະບາຍນັ້ນນະ, ນັ່ງສະບາຍ, ກິນສະບາຍ, ນອນສະບາຍ, ຕີລັງກາເວົ້າ. ແຕ່ວ່າຄັນຢາກໄດ້ໜ້າທີ່ນັ້ນ ລຸງຈະບໍ່ມາເຮັດ. ລຸງເຮັດເພື່ອລູກຫຼານ, ປົດປ່ອຍລູກຫຼານອອກຈາກການກົດຂີ່ຂົ່ມເຫງ. ພີ່ນ້ອງ, ໃຫ້ພວກລູກຫຼານຈຳໄວ້ຄວາມເວົ້າຂອງລຸງນີ້ນະ. ອີກ 100 ປີ, 1000 ປີ ພວກເຈົ້າຍັງຊິໄດ້ຍິນສຽງນີ້ຢູ່ໃນຢູທູບ, ເຟສບຸກ, ຕິກຕັອກ. ດັ່ງນັ້ນພວກເຈົ້າຈຳໄວ້, ການຕັກເຕືອນສິດສອນໃຫ້ລູກໃຫ້ຫຼານ, ລູກຂອງລຸງໃນຕ່າງປະເທດ ເຂົາບໍ່ໄດ້ສົນໃຈ ຊິໄດ້ເມືອລາວຫຼືບໍ່ໄດ້ເມືອລາວ, ເຂົາບໍ່ສົນໃຈ. ແຕ່ວ່າຖ້າປະເທດລາວເປັນປະຊາທິປະໄຕ, ເຂົາບໍ່ເມືອ, ລຸງກໍຊິໃຫ້ເຂົາຊ່ອຍເມືອງລາວ. ເຂົາບໍ່ເມືອ, ລຸງກໍຊິຊວນເມືອ. ຖ້າປະເທດລາວເປັນແບບນີ້, ຈ້າງກໍບໍ່ໄປ. ເຂົາກໍບອກແລ້ວ, ເຂົາເບື່ອໜ່າຍ. ເຂົາເບື່ອໜ່າຍຄົນຊົ່ວ, ເຂົາເບື່ອໜ່າຍຜະເດັດການ, ເຂົາເບື່ອໜ່າຍລັດທິຄອມມູນິດ. ເຂົາຢູ່ຕ່າງປະເທດດີກ່ອນ, ເຂົາປອດໄພ, ເຂົາໄດ້ຮັບເສລີພາບ, ເຂົາໄດ້ຮັບອິດສະຫຼະພາບ, ເຂົາໄດ້ຮັບຄວາມຍຸຕິທຳ. ດັ່ງນັ້ນລູກຫຼານທຸກຄົນ, ລຸ້ນໃໝ່ລຸ້ນເກົ່າກໍຕາມ, ຈັບມືກັນເປັນນ້ຳໜຶ່ງໃຈດຽວ ເພື່ອຜົນປະໂຫຍດຂອງລາວ, ເພື່ອຜົນປະໂຫຍດຂອງລາວເດີ. ແລ້ວປະເທດເພື່ອນບ້ານໃນຕອນນີ້ ພວກທີ່ນິຍົມຄອມມູນິດ ເຮົາກໍເຫັນມັນແລ້ວ. ພວກນິຍົມຄອມມູນິດຫັ້ນນະ ມັນຢາກໂຄ່ນລົ້ມລັດຖະບານທີ່ໄດ້ຈາກການເລືອກຕັ້ງ. ແມ່ນ, ພວກທ່ານອາດຈະບໍ່ຊອບລັດຖະບານມາຈາກການເລືອກຕັ້ງ, ເພາະວ່າເວລາໄປເປັນລັດຖະບານ, ເປັນລັດຖະບານຝ່າຍນ້ອຍ, ໄປເປັນລັດຖະບານປະສົມ ມັນລຳບາກ. ດຽວນີ້ເຂົາຢາກເອົາທະຫານມາ, ເຂົາຢາກໃຫ້ທະຫານສ້າງເລື່ອງ, ພີ່ນ້ອງ. ເຂົາຢາກໃຫ້ປະເທດໄທອ່ອນແອ, ເຂົາຢາກໃຫ້ລັດທິຄອມມູນິດຈີນມາຄອບຄອງ. ເຂົາຈຶ່ງພະຍາຍາມເຕັມທີ່. ເຂົາຊິຊັກເສິກເຂົ້າບ້ານ, ເຂົາຊິເຮັດເສິກກັບຂະເໝນ. ແລ້ວໃຜຕາຍ? ຄົນອີສານຊິໄປຕາຍ. ເວລາຕາຍແລ້ວມັນດີແນວໃດພີ່ນ້ອງ? ຖ້າເກີດເສິກຢ່າງໜ້ອຍຕ້ອງຫຼາຍພັນຄົນ, ຫຼາຍໝື່ນຄົນຕ້ອງຕາຍ. ເກີດເສິກລະຫວ່າງປະເທດນີ້ຕາຍຫຼາຍໄດ໋ພີ່ນ້ອງ. ເປັນຫຍັງຊິບໍ່ຫາທາງອອກແບບສັນຕິ? ເປັນຫຍັງຊິບໍ່ເຈລະຈາ? ແຕ່ວ່າມັນບີບຢາກໃຫ້ເຮັດເສິກ. ມັນບີບຢາກໃຫ້ເຮັດເສິກ. ບັກສົນທິກັບບັກຈະຕຸພອນກັບພັກພວກຢາກເຮັດເສິກ. ຖາມວ່າບັກສົນທິມັນຊິໄປຕາຍບໍ່? ມັນຈະໄປເຮັດເສິກບໍ່? ມັນບໍ່ໄປດອກ, ບັກຜີຕາຍດິບອັນນີ້ນະ ມັນບໍ່ໄປ. ບັກສົນທິມັນຊິໄປຕາຍບໍ່? ບໍ່, ມັນບໍ່ໄປ, ມັນແຕ່ຍົວະຄົນ. ແລ້ວປະຊາຊົນຕາມຊາຍແດນຕ້ອງລົ້ມຕ້ອງຕາຍຈາກລະເບີດ, ຕ້ອງໜີປົບຈາກເຮືອນຈາກຊານ. ຜູ້ນັ້ນຍິງມາ, ເອົ້າ, ເຂົາບໍ່ເກັ່ງກໍຕາມ, ແຕ່ເຂົາຍິງມານີ້ນະ, ເຂົາໃຊ້ຍົນ, ໃຊ້ລະເບີດ, ໃຊ້ຈະຫຼວດຍິງມາ, ປະຊາຊົນກໍຕ້ອງລ້າງຜານໄປເບິດ. ສົງຄາມມັນໄມ່ໄດ້ໄວ້ໜ້າໃຄນະ. ດັ່ງນັ້ນ ຖ້າການເຈລະຈາຕົກລົງຫາທາງອອກໄດ້ ກໍຄວນຈະມີ. ມັນຍັງມີອາຊຽນ, ມັນຍັງມີສະຫະປະຊາຊາດ. ທຳໄມມັນຢາກເຮັດສົງຄາມຕອນນີ້? ເພາະມັນຢາກໄດ້ອຳນາດ, ເພາະມັນຢາກໃຫ້ຈີນມາມີບົດບາດ, ມັນຢາກລາກຈີນເຂົ້າມາຊ່ອຍ, ພີ່ນ້ອງເອີຍ. ພີ່ນ້ອງຄົນໄທຟັງທາງນີ້,